ຈະມາເຮັດຄລິບໄປຂໍເນື້ອຄູ່ກັບພະແມ່ລັດສະໝີ. ຜ່ານໄປ 24 ຊົ່ວໂມງ ມີຄົນທັກມາ. ຈິງທຸກຄົນ ມັນຄືເລື່ອງຈິງ. ມື້ນີ້ຈະມາເລົ່າປະສົບການເນາະ ໄປໄຫວ້ພະແມ່ລັດສະໝີທີ່ສານພະແມ່ລັດສະໝີຢູ່ຕຶກເກສອນທີ່ແບງຄອກ ໄທແລນ. ທຣິບນີ້ຂ້ອຍຈະໄປຂໍພອນເລື່ອງການງານ ແລະກະການເງິນ ແລະກະເລື່ອງຄວາມຮັກ. ເລີ່ມຕົ້ນຈາກການຂຶ້ນລົດໄຟເນາະ, ລົດໄຟ BTS ຄ່າໂດຍສານກໍ 25 ບາດ. ໂອ້ຍ ມັນຖືກທຸກຄົນ. ເຖິງແມ່ນວ່າຄົນຈະແໜ້ນໜ້ອຍໜຶ່ງຢູ່ສຳລັບການເດີນທາງ, ແຕ່ມັນກໍໄວສະດວກກວ່າເຮົາຈະຂີ່ແທັກຊີ ຫຼືວ່າແກັບ. ຂ້ອຍກໍນັ່ງລົງຈາກສຸຂຸມວິດ ບ່ອນທີ່ຂ້ອຍຢູ່ເນາະ, ຂ້ອຍກໍນັ່ງຈາກສຸຂຸມວິດ ແລ້ວກໍໄປລົງຢູ່ສະຖານີຊິດລົມ, ໃຊ້ເວລາປະມານ 10 ນາທີກັບການຢູ່ໃນລົດໄຟ BTS. ແລ້ວຂ້ອຍກໍງົງໆຢູ່ພັກໜຶ່ງວ່າ ຂ້ອຍໄປຮອດຕຶກແລ້ວ ຂ້ອຍຊິໄປຕຶກເກສອນທາວເວີບໍ ຫຼືວ່າຕຶກເກສອນວິລເລດ ເພາະວ່າມັນໃຫຍ່ຫຼາຍທຸກຄົນ. ບາງກອກຂ້ອຍກໍມາເທື່ອດຽວ ໂອ້ ບ້ານນອກເຂົ້າກຸງເຂົາຈະວ່າ. ສຳລັບສານພະແມ່ລັດສະໝີ ເພິ່ນຈະຕັ້ງຢູ່ຕຶກເກສອນວິລເລດ ແລ້ວກະຢູ່ຊັ້ນ 4 ເນາະ. ກ່ອນທີ່ຈະເຂົ້າໄປສານ ຈະມີພະນັກງານແນະນຳການບູຊາ ແລະກະສູດດອກໄມ້ຖວາຍ ລາຄາບໍ່ແພງ ປະມານ 189 ບາດ. ເຂົາຈະແນະນຳໃຫ້ໄປຂໍພອນທ້າວຈະຕຸໂລກກ່ອນ ແລະກະຄ່ອຍໄປໄຫວ້ພະແມ່ລັດສະໝີ ເພາະວ່າທ້າວຈະຕຸໂລກຈະຕັ້ງກ່ອນພະແມ່ລັດສະໝີ. ບັນຍາກາດຂ້າງໃນຄຶກຄື້ນ ຄົນຫຼາຍແທບຈະບໍ່ຂາດສາຍເລີຍທຸກຄົນ. ສານນີ້ເຂົາເປີດໃຫ້ບູຊາຕັ້ງແຕ່ 10 ໂມງຫາ 18 ໂມງ ຫຼືວ່າ 6 ໂມງແລງຂອງລາວເນາະ. ບາງຄົນກໍມາຂໍພອນ ແລ້ວກໍບາງຄົນກໍມາແກ້ ເພາະວ່າເຂົາສົມຫວັງ. ໂອ້ຍ ຄົນນີ້ບໍ່ຂາດສາຍເລີຍທຸກຄົນ. ສ່ວນຂ້ອຍເອງມາຂໍເລື່ອງເນື້ອຄູ່ ຂ້ອຍກໍບອກສະເປັກໄປຢ່າງລະອຽດສຸດໆ ແລະເຊື່ອບໍ່ ຫຼັງຈາກນັ້ນ 24 ຊົ່ວໂມງກໍມີຄົນທັກມາ. ຮ່າໆໆ ໂອ້ມາຍກອດ ມັນໜ້າເຫຼືອເຊື່ອສຳລັບຂ້ອຍແທ້ໆ. ແຕ່ບັງເອີນຂ້ອຍພັດບໍ່ມັກ ຂ້ອຍພັດບໍ່ຮັບສະເໜີເງື່ອນໄຂເຂົາ, ຊັ້ນຂ້ອຍກໍລວຍແລ້ວທຸກຄົນ. ອຸ້ຍ ແຕ່ຂໍບອກກ່ອນວ່າ ຖ້າໃຜຍັງບໍ່ພ້ອມມີຄູ່ ຢ່າມາທີ່ນີ້ ແລະກໍຄິດໃຫ້ດີກ່ອນທີ່ຈະມາຂໍ ເພາະວ່າຫຼາຍຄົນເລົ່າວ່າພະແມ່ເພິ່ນ ໂອ້ ຈັດໃຫ້ໄວ. ໂອ້ຍ ໝາກນາວແຕກ ເວົ້າມາເລີຍ. ຖ້າຂ້ອຍຈະຂໍແນະນຳບອກໃຫ້ຂໍລະອຽດ ບອກສະເປັກ ບອກສະຖານທີ່ຢາກໄດ້ແບບໃດ ເພິ່ນຈັດໃຫ້ລະອຽດ. ອີກຢ່າງໜຶ່ງເນາະ ຖ້າໄດ້ດັ່ງທີ່ຂໍໄວ້ ຢ່າລືມມາແກ້ບົນ. ສ່ວນຂ້ອຍຕອນນີ້ຂໍໃຫ້ມີເງິນຫຼາຍໆກ່ອນ ແລ້ວຈະກັບມາແກ້ບົນແນ່ນອນ. ສຳລັບຂອງບູຊາມີດອກບົວເກົ້າດອກ ແລ້ວກະທູບເກົ້າດອກ ແລ້ວກະດອກດາວເຮືອງ. ດອກດາວເຮືອງນີ້ຈະໃຊ້ຖວາຍທ້າວຈະຕຸໂລກ ເວລາອະທິຖານໃຫ້ຕັ້ງຈິດອະທິຖານແນ່ວແນ່ ແລ້ວກະກ່າວຄຳບູຊາດ້ວຍຄວາມເຄົາລົບ. ຈາກນັ້ນກໍນຳເອົາດອກບົວໄປລອຍນ້ຳຂອງສານພະແມ່ລັດສະໝີນັ້ນ. ສ່ວນຈະສົມຫວັງໄວ ຫຼືວ່າຊ້າ ກໍຂຶ້ນກັບວາສະໜາເນາະ ເພາະວ່າວາສະໜາ ຫຼືວ່າກຳຂອງແຕ່ລະຄົນມັນກໍບໍ່ຄືກັນ. ສຳລັບໃຜໂສດມາດົນ ນີ້ກໍເປັນອີກສະຖານທີ່ໜຶ່ງຢາກໃຫ້ລອງໄປ. ສ່ວນຂ້ອຍຫຼັງຈາກໄປໄຫວ້ 24 ຊົ່ວໂມງ ກໍມີຄົນທັກມາແລ້ວ ຈະບັງເອີນອະໄລຂະໜາດນີ້ ເພາະວ່າພະແມ່ຈັດໃຫ້. ແຕ່ຂ້ອຍກໍຍັງບໍ່ທັນໄດ້ຮັບເຂົາເທື່ອ ແຕ່ໂອ້ຍ ໝາກນາວແຕກ ແມ່ນສັກສິດອີ່ຫຼີທຸກຄົນ. ຢາກໃຫ້ມາລອງເດີ ສຳລັບຄົນທີ່ໂສດມາດົນ. ໂອ້ຍ ຢ່າວ່າຕົວເອງຈະບໍ່ມີເນື້ອຄູ່ແລ້ວ ມາທີ່ນີ້ເຊື່ອວ່າມີກັບໄປແນ່ນອນ.